ສື່ມວນຊົນກອງທັບປະຊາຊົນລາວ ມີພາລະບົດບາດເປັນເສນາທິການໃຫ້ຄະນະພັກກະຊວງ ແລະ ກະຊວງປ້ອງກັນປະເທດ ໃນການຄົ້ນຄວ້າ, ວາງແຜນການ, ກຳແໜ້ນສະພາບການ, ຄຸ້ມຄອງ, ຕິດຕາມ, ກວດກາການໂຄສະນາປຸກລະດົມຂະບວນການດ້ານຕ່າງໆ ດ້ວຍພາຫະນະສື່ມວນຊົນ, ເປັນກະບອກສຽງໃຫ້ກະຊວງປ້ອງກັນປະເທດ ໃນການໂຄສະນາຜົນງານການເຄື່ອນໄຫວວຽກງານຂອງກຳລັງປະກອບອາວຸດກອງທັບປະຊາຊົນລາວ ໃນຂອບເຂດທົ່ວປະເທດ. ພ້ອມນັ້ນຍັງໄດ້ຮັບໃຊ້ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ໃນໂອກາດເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈັດຂຶ້ນໃນວັນທີ 14 ຫາ 15 ກໍລະກົດ 2026 ຢູ່ຫໍປະຊຸມແຫ່ງຊາດນີ້, ສະຫາຍ ພົນຈັດຕະວາ ແກ້ວສຸວັນ ພັງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ ກໍໄດ້ສະແດງທັດສະນະຂອງຕົນ ຕໍ່ກັບການພັດທະນາວຽກງານສື່ມວນຊົນ ໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ. ວຽກງານສື່ມວນຊົນນີ້ເປັນວຽກງານທີ່ພັກລັດໄດ້ໃຫ້ຄວາມເອົາໃຈໃສ່ເປັນຢ່າງສູງຕະຫຼອດໄລຍະຜ່ານມາ, ເນື່ອງຈາກວ່າວຽກງານສື່ມວນຊົນມີໜ້າທີ່ບົດບາດສຳຄັນຫຼາຍດ້ານ, ເປັນຕົ້ນວ່າ ໜຶ່ງ ເປັນກະບອກສຽງ ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ກໍຄືແຜນພັດທະນາເສດຖະກິດສັງຄົມ ໃຫ້ສູ່ປະຊາຊົນສັງຄົມໄດ້ເຂົ້າໃຈແຈ້ງ. ສອງ ລະມີໜ້າທີ່ເປັນຂົວຕໍ່ລະຫວ່າງພັກລັດກັບປະຊາຊົນ, ໂດຍຈະນຳເອົາຄຳຄິດຄຳເຫັນ, ຄວາມມຸ່ງມາດປາດຖະໜາ, ຄຳສະເໜີຂອງປະຊາຊົນໄປໃຫ້ຂັ້ນເທິງແຕ່ລະຂັ້ນໄດ້ພິຈາລະນາ ແລະ ແກ້ໄຂຢ່າງຖືກຕ້ອງທັນການ. ບັນຫາທີສາມ, ສື່ມວນຊົນພວກເຮົາຍັງເປັນຜູ້ປົກປັກຮັກສາ, ເສີມຂະຫຍາຍ ແລະ ເຜີຍແຜ່ວັດທະນະທຳການສຶກສາ, ວັດທະນະທຳອັນດີງາມຂອງຊາດ, ກໍຄືຮີດຄອງປະເພນີຂອງຊາດເຮົາ ໄປສູ່ສັງຄົມຢ່າງກວ້າງຂວາງທັງພາຍໃນ ແລະ ຕ່າງປະເທດ. ບັນຫາທີສີ່ ກໍສື່ມວນຊົນເປັນຜູ້ລາຍງານເຫດການ, ສະພາບການຕ່າງໆທີ່ເກີດຂຶ້ນ, ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ ໃຫ້ສູ່ສັງຄົມປະຊາຊົນໄດ້ຮັບຮູ້ຢ່າງທັນການ, ວ່ອງໄວ ແລະ ຊັດເຈນ. ແລະ ບັນຫາທີຫ້າ, ສື່ມວນຊົນຂອງພວກເຮົາຍັງມີໜ້າທີ່ປົກປ້ອງສິດຜົນປະໂຫຍດຂອງອົງການລັດ, ອົງການຈັດຕັ້ງຕ່າງໆ ແລ້ວກະພົນລະເມືອງລາວ. ພ້ອມກັນນັ້ນກໍຍັງມີໜ້າທີ່ຮັກສາຄວາມລັບຂອງຊາດ, ຮັກສາຄວາມລັບຂອງຜູ້ໃຫ້ຂໍ້ມູນຕ່າງໆ. ແລະ ບັນຫາທີຫົກນີ້ ສື່ມວນຊົນເຮົາຍັງເປັນອົງການທີ່ປະກອບສ່ວນໃນການຕອບຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເຊັ່ນວ່າການຕໍ່ຕ້ານການສໍ້ລາດບັງຫຼວງ, ການຄ້າມະນຸດ ແລະກະສິ່ງທີ່ບໍ່ດີ ຫຼືວ່າການກະທຳຜິດກົດໝາຍຕ່າງໆຢູ່ໃນສັງຄົມ. ອັນນີ້ແມ່ນບົດບາດສຳຄັນ ແລະ ຕົ້ນຕໍຂອງສື່ມວນຊົນພວກເຮົາ, ເຊິ່ງຈະໄດ້ເສີມຂະຫຍາຍສືບຕໍ່ ເຮັດໃຫ້ມີສັດທາ, ມີຄວາມເຊື່ອໝັ້ນຈາກພັກລັດ, ກໍຄືປວງຊົນລາວທັງຊາດ. ວຽກງານສື່ມວນຊົນຖືເປັນກະບອກສຽງອັນແຫຼມຄົມ ແລະ ເປັນຂົວຕໍ່ທີ່ສຳຄັນຍິ່ງ ລະຫວ່າງພັກລັດກັບປະຊາຊົນບັນດາເຜົ່າ ໃນການໂຄສະນາເຜີຍແຜ່ແນວທາງນະໂຍບາຍ, ກົດໝາຍ ແລະ ປົກປ້ອງຜົນປະໂຫຍດອັນຊອບທຳຂອງຊາດ, ເຊິ່ງໃນຍຸກແຫ່ງການປະຕິວັດອຸດສາຫະກຳ 4 ທີ່ຂໍ້ມູນຂ່າວສານໄຫຼວຽນຢ່າງໄຮ້ພົມແດນ ແລະ ການກ້າວກະໂດດຂອງເຕັກໂນໂລຊີປັນຍາປະດິດ ຫຼື AI, ວຽກງານສື່ມວນຊົນໄດ້ກາຍເປັນແນວຮົບທາງດ້ານການເມືອງແນວຄິດທີ່ແຫຼມຄົມ ແລະ ວ່ອງໄວກວ່າທຸກຍຸກສະໄໝ. ການຍົກລະດັບມາດຕະຖານນັກຂ່າວຕ້ອງຖືກຝຶກອົບຮົມໃຫ້ຊຳນານໃນການນຳໃຊ້ AI ເພື່ອການຄຸ້ມຄອງສື່ອອນລາຍ, ຕ້ອງເປັນນັກເຕັກໂນໂລຊີທີ່ຊຳນານໃນເວລາດຽວກັນເມື່ອມີເຫດການເກີດຂຶ້ນ, ໂດຍສະເພາະບັນຫາລະອຽດອ່ອນ, ສື່ລັດຕ້ອງເປັນຜູ້ລາຍງານຄົນທຳອິດ, ບໍ່ປ່ອຍໃຫ້ມີຊ່ອງວ່າງໃຫ້ມີຂ່າວບິດເບືອນເຂົ້າແຊກແຊງ ແລະ ກຳນົດທິດທາງຫາສຽງແທນ. ເຈົ້າ, ສະບາຍດີບັນດາທ່ານ, ຂ້າພະເຈົ້າຊື່ ສິງໄຊ ວັນຄຳ, ກຳມະການປະຈຳພັກແຂວງ ແລະ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງນ້ຳທາ, ກໍມີຄວາມຮູ້ສຶກພາກພູມໃຈ ແລະ ກະເປັນກຽດຢ່າງສູງທີ່ວ່າໄດ້ເຂົ້າມາຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທຳອິດເນາະ, ຖືວ່າຄັ້ງທີ 1 ເຊິ່ງເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນທີ່ສຸດຕໍ່ກັບວຽກງານສື່ມວນຊົນຂອງພວກເຮົາ, ເຊິ່ງວ່າໄດ້ຕີລາຄາເຖິງກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດໃນໄລຍະ 70 ກວ່າປີຜ່ານມາ ແລະ ກະຍົກໃຫ້ເຫັນບັນຫາທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການປັບປຸງ ເພື່ອເຮັດໃຫ້ວຽກງານສື່ມວນຊົນຂອງພວກເຮົານີ້ ສາມາດເປັນກະບອກສຽງຂອງພັກໃນການຈັດຕັ້ງຜັນຂະຫຍາຍບັນດາແນວທາງການເມືອງຂອງພັກ ແລະ ກະເປັນສື່ຕໍ່ລະຫວ່າງ ນຳເອົາແນວທາງການເມືອງຂອງພັກໄປຜັນຂະຫຍາຍໃຫ້ສູ່ມະຫາຊົນ ແລະ ນຳເອົາຄວາມຄິດຄວາມເຫັນ, ຄວາມມຸ່ງມາດປາດຖະໜາຂອງມະຫາຊົນນັ້ນ ມານຳສະເໜີໃຫ້ທາງພັກລັດຂັ້ນເທິງ ເພື່ອປັບປຸງແກ້ໄຂ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດພວກເຮົາໄປເຖິງຈຸດໝາຍເນາະ. ອັນນັ້ນກະແມ່ນຖືວ່າມີຄວາມໝາຍຄວາມສຳຄັນ, ເຊິ່ງຕໍ່ກັບບັນຫາດັ່ງກ່າວນີ້ ກະເຫັນໄດ້ວ່າ ວຽກງານສື່ມວນຊົນຂອງພວກເຮົາ ເວົ້າລວມ ເວົ້າສະເພາະທີ່ວ່າເປັນນັກຮົບແນວຄິດ ກະມີບັນຫາສິ່ງທ້າທາຍຫຼາຍປະການ, ໂດຍສະເພາະແມ່ນໃນຍຸກແຫ່ງ 4.0 ເຊິ່ງວ່າພວກເຮົາຈະຕ້ອງໄດ້ມີການປັບປຸງທາງດ້ານເນື້ອຫາ, ສາລະ ແລະກະວິທີການຂຽນຂ່າວ, ປະກາດຂ່າວຕ່າງໆ ເພື່ອເຮັດໃຫ້ສັງຄົມ, ເຮັດໃຫ້ທັນກັບຍຸກໃນປັດຈຸບັນເນາະ. ເນື່ອງຈາກວ່າພວກເຮົາເປັນກະບອກສຽງຂອງພັກ, ເປັນຜູ້ກຳບັນດາແນວທາງຕ່າງໆ, ສະນັ້ນບັນຫາສຳຄັນທີ່ສຸດແມ່ນພວກເຮົາຈະຕ້ອງໄດ້ມີການປັບປຸງທັກສະ ແລະ ປັບປຸງທາງດ້ານວິຊາການ, ທາງດ້ານສື່ມວນຊົນຂອງພວກເຮົານີ້ ໃຫ້ມັນທັນກັບຍຸກສະໄໝປັດຈຸບັນເນາະ. ຂໍຂອບໃຈ. ໃນເມື່ອເຫັນໄດ້ຄວາມສຳຄັນຂອງວຽກງານສື່ມວນຊົນນີ້ແລ້ວເນາະ, ໃນອະນາຄົດນີ້ ຂ້າພະເຈົ້າຄິດວ່າຢູ່ໃນທ້ອງຖິ່ນຂອງພວກຂ້າພະເຈົ້ານີ້ກໍມີຫຼາຍບັນຫາທີ່ຈະຕ້ອງໄດ້ປັບປຸງ, ໂດຍສະເພາະລະແມ່ນດ້ານບຸກຄະລາກອນ, ເຊິ່ງໃນໄລຍະຜ່ານມານີ້ ພວກເຮົາເຫັນວ່າດ້ານບຸກຄະລາກອນນີ້ ພັກ ແລະ ລັດກໍໄດ້ເອົາໃຈໃສ່ໃນການພັດທະນາ, ແຕ່ວ່າອີງໃສ່ຄວາມຮຽກຮ້ອງຕ້ອງການໃນໄລຍະປັດຈຸບັນນີ້ ກໍເຫັນວ່າຍັງມີຫຼາຍອັນທີ່ພວກເຮົາຈະຕ້ອງໄດ້ສືບຕໍ່ໃນການພັດທະນາດ້ານບຸກຄະລາກອນນີ້ໃຫ້ມັນທ່ວງທັນ ທຽບທັນກັບໄລຍະອັນທັນສະໄໝແຫ່ງຍຸກ 4.0 ນີ້ເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ເບິ່ງຕື່ມທາງດ້ານໂຄງຮ່າງພື້ນຖານ, ໂດຍສະເພາະແມ່ນພື້ນຖານທາງດ້ານວັດຖຸເຕັກນິກ ແລະ ດ້ານອື່ນໆ. ໃນໂອກາດທີ່ໄດ້ເຂົ້າຮ່ວມນີ້ ຂ້າພະເຈົ້າກໍຢາກຂໍສະເໜີຜ່ານສື່ມວນຊົນໄປຫາລັດຖະບານເນາະ, ຢາກໃຫ້ເພິ່ນຊ່ວຍຫັ້ນແຫຼະ, ຊ່ວຍເບິ່ງທາງດ້ານອັນໂຄງຮ່າງພື້ນຖານ ຫຼືວ່າທາງດ້ານພື້ນຖານເຕັກນິກ. ເຫັນວ່າຄວາມຕ້ອງການໃນການພັດທະນາອັນການຂະຫຍາຍຕາໜ່າງຂ່າວ, ໂດຍສະເພາະລະແມ່ນສະຖານີວິທະຍຸກະຈາຍສຽງຂອງແຂວງນີ້ເນາະ, ລົງສູ່ເມືອງທີ່ຕິດຊາຍແດນ, ໂດຍສະເພາະລະແມ່ນເມືອງບໍ່ແຕນ ແລະ ເມືອງແກ່ນທ້າວຫັ້ນເນາະ. ອັນນີ້ເຫັນວ່າມີຄວາມຈຳເປັນຫຼາຍ ເພື່ອເຮັດໃຫ້ປະຊາຊົນຢູ່ຕາມລຽບຕາມຊາຍແດນນັ້ນ ຮັບຮູ້ໄດ້ຂໍ້ມູນຂ່າວສານທີ່ຮອບດ້ານຫັ້ນແຫຼະເນາະ, ກ່ຽວກັບອັນການພັດທະນາຂອງປະເທດລາວຂອງພວກເຮົານີ້ເນາະ, ໂດຍສະເພາະລະແມ່ນຂໍ້ມູນຂ່າວສານຢູ່ພາຍໃນແຂວງໄຊຍະບູລີຂອງພວກເຮົາເນາະ. ຂໍຂອບໃຈ.